ໃນກໍລະນີທີ່ວ່າໝໍ້ມັງເຕັງ ຫຼື I ນີ້ ຄວາມມັງລັອກນັ້ນມັນເທົ່າກັບສູນ ສະແດງວ່າຕົວ T T1 T2 ນັ້ນ ມັນກໍຊິເທົ່າກັນນະ ກໍຄື T1 ເທົ່າກັບ T2. ອັນນີ້ແມ່ນເຮົາໃຊ້ໃນກໍລະນີທີ່ວ່າມັນເປັນຄວາມມັງລັອກທີ່ມີ I ນີ້ເທົ່າສູນ. ໃນບົດ 7 ນີ້ ພວກເຮົາຈະໄດ້ມາຮຽນການແກ້ໃນບົດແລກສຸດທ້າຍວ່າ ຕົວມັງລັອກນີ້ມີໝໍ້ມັງເຕັງນະ ມີໝໍ້ມັງເຕັງປຶບ ສະແດງວ່າຕົວ T ແຕ່ລະອັນມັນຈະບໍ່ເທົ່າກັນ. ໂອເຄ ເຮົາຈະແຕ້ມຕົວນີ້ມາໃສ່ຕົວນີ້ ຈະກາຍເປັນ O2 ນີ້ລົງມາ ແລ້ວມັນກໍຊິກາຍເປັນ O2 ນີ້ຄືກັນ. ຕົວນີ້ມີຕົວ I ແລ້ວກໍ I ມັນຈະເທົ່າກັບ 1.2 mR ບໍ່ ຫຼືວ່າເທົ່າກັບຕົວໃດກໍແລ້ວແຕ່ ຂຶ້ນກັບອັນນັ້ນຂອງເຮົາ. ແລະ ຖ້າມັນມີຄ່າຂອງຕົວ I ແລ້ວ ສະແດງວ່າຕົວ T1 T2 ອັນນີ້ມັນຈະບໍ່ເທົ່າກັນ T1 ກັບ T2 ຕ່າງກັນ ແຕ່ວ່າຄວາມເລັ່ງມັນໄດ້ເປັນເທົ່າກັນນະ. ກໍລະນີທີສາມກໍຄື ອາດຈະເອົາຕົວມັນມາເປີດ ສົມມຸດວ່າພວກເຮົາເອົາ ກໍຊິຄ້າຍໆຄືຕົວທີ່ເຮົາທົດສອບນະ ໃນກໍລະນີວ່ານີ້ເປັນມັງລັອກນີ້ໃສ່ ມັນຈະມີວົງນ້ອຍ ອາດຈະມີວົງໃຫຍ່ ເປັນແບບນີ້. ໂອເຄ ແລ້ວວົງໃຫຍ່ ເຮົາຈະແປງວົງນ້ອຍນີ້ໃສ່ ໂດຍວັດຖຸຕົວໃດຕົວໜຶ່ງ ອັນນີ້ ໂອເຄ ວົງໃຫຍ່ຕົງນີ້ແຫຼະ ເຮົາຈະແປງວັດຖຸອັນນີ້ໃສ່ ໂອເຄ ແລະນີ້ເຮົາໝາຍເປັນ M1 ອັນນີ້ໝາຍເປັນ M2. ມານີ້ພວກນ້ອງມາສັງເກດນະ ອັນນີ້ຕົວ I ເຮົາຕ້ອງໄດ້ຊອກມາແນ່ນອນ. ຕົວ I ນີ້ເຮົາບໍ່ສາມາດເອົານຳໃຊ້ວ່າ ເຮົາຕ້ອງເອົາ 1.2 mR ກຳລັງສອງ ແບບນີ້ມາ ມັນຊອກບໍ່ໄດ້ນະ. ແລະ ສ່ວນອັນນີ້ກໍຄືເປັນ T1 T2 ແນ່ນອນ T1 ແລະ T2 ຈະບໍ່ເທົ່າກັນ ແລະ ໃຫ້ພວກນ້ອງຕີວ່າຄວາມເລັ່ງ A1 ກັບຄວາມເລັ່ງ A2 ທັງສອງນີ້ມັນຈະບໍ່ເທົ່າກັນອີກນະ ມັນຈະຕ່າງກັນ. ແຕ່ຕົວທີ່ມັນເທົ່າກັນກໍຄື epsilon 1 ກັບ epsilon 2 ມັນເທົ່າກັນ. ອັນນີ້ເປັນຫຼັກການໃນການໃຊ້ນະ. ໂອເຄ.